ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ໄອ້ອຸ່ນໄປໃສມາ ຫາຍໄປຕັ້ງມື້ໜຶ່ງ? ໂອ້ ເຮົາໄປຊອກຂ່າວມາເລົ່າສູ່ພີ່ນ້ອງຟັງ. ມື້ນີ້ເຮົາກໍໄດ້ຂ່າວ. ໄປເອົາຢູ່ໃສ ຄືໄປດົນແທ້? ຕາມນ້ຳສາຍລົມ. ໂອ້ ເຮົາກໍມີອັນນ່າ FC ມາເລົ່າສູ່ເຮົາຟັງເນາະ. ຂ່າວນີ້ເຮົາກໍຊິມາເລົ່າຕໍ່ໆ ທຸກໆຄົນຟັງ. ແມ່ນໆ ທັງມາເລົ່າຂ່າວ ແລ້ວກໍທັງມາເຕືອນສະຕິຫຼາຍໆຄົນເນາະ. ເຮົາຈະມາເວົ້າເລື່ອງວ່າ ນະປັດຈຸບັນນີ້ ຫຼາຍຄົນກໍອາດຈະຕິດຕາມຂ່າວກ່ຽວກັບຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວເນາະພີ່ນ້ອງ. ເພາະວ່າພາຍໃນເດືອນ 3 ນີ້ ເຂົາເຈົ້າກໍສົ່ງເມືອສອງເທື່ອ. ສອງຖ້ຽວເນາະ. ແມ່ນ ສົ່ງເມືອສອງຖ້ຽວ ກໍຖືວ່າເກີນ 100 ເນາະ. ດຽວນີ້ກໍຍັງ 100 ປາຍຢູ່ ແມ່ນ ທີ່ໝ່ອງ ແມ່ນ ສູນພັກຊົ່ວຄາວ. ແມ່ນ ເພາະວ່າເຂົາເຈົ້າສົ່ງໄປລະຫວ່າງ ບ່າກັນລະຫວ່າງ 2 ອາທິດເນາະ. ແມ່ນ ເພາະວ່າ ແລະ ເຮັດໃຫ້ມີຈຳນວນຄົນລາວທີ່ຖືກສົ່ງໄປຫັ້ນຢູ່ທີ່ສູນກັກຕົວຊົ່ວຄາວ ຫຼືວ່າສູນຕ້ອນຮັບຊົ່ວຄາວ ຖືວ່າເປັນຈຳນວນຫຼາຍເກີນ 100 ເນາະ. ແມ່ນ ເພາະວ່າຮອບສຸດທ້າຍທີ່ສົ່ງໄປຮອບລ່າສຸດນີ້ ຈຳນວນຈັກຄົນ ໄອ້ອຸ່ນຮູ້ບໍ່? ມີລະຫວ່າງ 84 ຄົນ ເນາະ ປະມານ 84 ໂອ້ ບວກໃສ່ກັບຄົນເກົ່າອີກ. ແມ່ນ ຊຸດນີ້ 50 ປາຍຄົນ. ສຳລັບປີນີ້ ຊຸດນີ້ ແຕ່ລະເທື່ອເນາະ ຊຸດນີ້ຫຼາຍກວ່າໝູ່ເດ້ ແມ່ນ 84 ຄົນ. ແມ່ນ ຮອບລ່າສຸດນີ້ຖືວ່າຫຼາຍເນາະ ເນື່ອງຈາກວ່າເຮົາຄິດວ່າເຂົາເຈົ້າຊິງຽບໄປດົນເຕີບ ແລະ ຮອບນີ້ຖືວ່າສົ່ງໄປຫຼາຍພໍສົມຄວນ ແລະ ຫຼັງຈາກນັ້ນທີ່ເຂົາເຈົ້າສົ່ງໄປແລ້ວເນາະ ເຮົາກໍໄດ້ຍິນຂ່າວວ່າຍັງເຫຼືອປະມານ 100 ປາຍຄົນ ລໍຖ້າພີ່ນ້ອງມາປະກັນຕົວເອົາ. ແມ່ນ ບາງຄົນກໍຍັງບໍ່ທັນຮູ້ວິທີທີ່ຈະມາປະກັນຕົວ ບາງຄົນກໍບໍ່ຮູ້ວ່າຈະໄປເອົາຟອມຢູ່ໃສເນາະ. ຖ້າຫາກວ່າບໍ່ຮູ້ ກໍສາມາດຕິດຕໍ່ເຮົາມາໄດ້ ເຮົາກໍຍິນດີໃຫ້ຄວາມຊ່ວຍເຫຼືອ ເຮົາຈະເອົາຟອມໃຫ້ເນາະ. ມັນກໍຈະມີຟອມໃບຮັບປະກັນຕົວ ແລ້ວກໍໃບມອບສິດ ແລ້ວກໍໃບໜັງສືຂໍຢ້ຽມຢາມເນາະ ໃບໜັງສືຍື່ນເຂົ້າໄປເພື່ອທີ່ເຮົາຈະໄປຢ້ຽມຢາມພີ່ນ້ອງທີ່ຖືກສົ່ງເມືອ. ແລ້ວນອກຈາກນັ້ນ ເນື່ອງຈາກວ່າມັນມີຈຳນວນຫຼາຍຄົນທີ່ຢູ່ໃນຫັ້ນເນາະ ເຈົ້າໜ້າທີ່ຢູ່ຫັ້ນເພິ່ນກໍອາດຈະເບິ່ງບໍ່ທົ່ວເຖິງເນາະ ເພາະວ່າເຈົ້າໜ້າທີ່ອາດຈະບໍ່ພຽງພໍຕໍ່ຄົນຫຼາຍຮ້ອຍຄົນ ແມ່ນ ທີ່ໄປຢູ່ໃນຫັ້ນ ຖືວ່າເປັນ 100 ປາຍແລ້ວ ບໍ່ເຄີຍມີຈັກເທື່ອທີ່ຄົນຊິຢູ່ໃນຫັ້ນເປັນ 100. ແມ່ນ ສ່ວນຫຼາຍແມ່ນກໍຈະສົ່ງໄປລະຫວ່າງ 50 60 ຄົນ 50 60 ຄົນ ແລ້ວກໍທະຍອຍອອກ ທະຍອຍອອກ. ແຕ່ວ່າຮອບນີ້ເປັນຮອບທີ່ເຂົາເຈົ້າສົ່ງໄປຖີ່ ກໍເລີຍ ແມ່ນ ເຮັດໃຫ້ມີຈຳນວນຫຼາຍຂຶ້ນຢູ່ທີ່ສູນຕ້ອນຮັບຊົ່ວຄາວເນາະ. ແລ້ວກໍມີຄົນດີຄົນຮ້າຍເນາະ ປົນກັນໄປ. ແມ່ນໆເນາະ ເພາະວ່າບາງຄົນທີ່ຖືກສົ່ງເມືອຍັງປະເທດລາວເນາະ ກໍມາຈາກຫຼາຍບ່ອນຫຼາຍທີ່ ມາຈາກຫຼາຍລັດຫຼາຍເມືອງທີ່ມາຢູ່ຮ່ວມກັນ. ຈາກທີ່ຄົນກຸ່ມນ້ອຍທີ່ໄປຢູ່ຫັ້ນ ອາດຈະປະຕິບັດກົດລະບຽບທີ່ຢູ່ໃນສະຖານທີ່ພັກເຊົາຊົ່ວຄາວເນາະ ສູນຕ້ອນຮັບຊົ່ວຄາວ ອາດຈະຟັງຄວາມຕໍ່ເຈົ້າໜ້າທີ່ ແຕ່ໃນເມື່ອວ່າເວລາຫຼາຍໆຄົນໄປໂຮມຢູ່ນຳກັນຫຼາຍຄົນ ແລ້ວກໍບໍ່ແມ່ນເດັກນ້ອຍ ມີແຕ່ຄົນລຸ້ນໃຫຍ່ລຸ້ນເຖົ້າ ເຖິງລຸ້ນ 40 ປາຍ 40 ປາຍຂຶ້ນໄປເນາະ ໄວກາງຄົນຈົນເຖິງໄວອາວຸໂສທີ່ໄປຢູ່ໃນຫັ້ນເນາະ ແລະ ແຕ່ກໍຍັງບໍ່ຖິ້ມແບບນິໄສ ແບບນິໄສຊະ ແມ່ນ ເວົ້າຕອນນິໄສແບບຢູ່ອາເມລິກາ ເພິ່ນວ່າເພິ່ນກໍແບບຟຣີດອມຫັ້ນນະ. ແມ່ນ ເພິ່ນຍັງບໍ່ຮູ້ຊະວ່າໄປຮອດລາວແລ້ວເປັນແນວໃດ. ແມ່ນ ເພາະວ່າທຸກຄົນທີ່ຖືກສົ່ງໄປນັ້ນເນາະ ທີ່ໄປຢູ່ສູນຕ້ອນຮັບຊົ່ວຄາວນັ້ນ ມັນເປັນສະຖານທີ່ທີ່ເປັນສະຖານທີ່ທາງລັດຖະການເນາະ ຖືວ່າແມ່ນອາດຈະເປັນໂຮງຮຽນຕຳຫຼວດເນາະ ທີ່ໄປຢູ່ໃນຫັ້ນ ທີ່ເພິ່ນໃຫ້ຄວາມສະດວກສະບາຍແກ່ຄົນລາວທີ່ຖືກສົ່ງເມືອຍັງປະເທດລາວ. ເພິ່ນໃຫ້ການຕ້ອນຮັບເປັນຢ່າງດີ ມີສະຖານທີ່ໃຫ້ຢູ່ ມີເຂົ້າໃຫ້ກິນສາມຄາບເນາະ ໄດ້ອາບນ້ຳອາບໃນ ໂດຍທີ່ເພິ່ນບໍ່ໄດ້ເອົາເຮົາໄປໃສ່ຄຸກ. ອັນນັ້ນແມ່ນສະຖານທີ່ທີ່ຖືວ່າສະດວກສະບາຍທີ່ສຸດສຳລັບຄົນທີ່ຖືກສົ່ງໄປຍັງປະເທດລາວ. ແຕ່ວ່າກໍຍັງມີຄົນຈຳນວນໜຶ່ງ ເຮົາບໍ່ໄດ້ເໝົາລວມເນາະ ຄົນຈຳນວນໜຶ່ງ ແລ້ວກະຄົນບາງປະເພດທີ່ໄປຢູ່ຫັ້ນແລ້ວບໍ່ປະຕິບັດຕາມກົດລະບຽບຂອງເຈົ້າໜ້າທີ່ ບໍ່ເຄົາລົບຕໍ່ສະຖານທີ່ທີ່ເຈົ້າໜ້າທີ່ໃຫ້ຄວາມສະດວກສະບາຍເນາະ. ເຮົາໄດ້ຍິນຫຼາຍຄົນທີ່ເວົ້າໃຫ້ເຮົາຟັງເນາະ ທຳອິດເຮົາກໍໄດ້ຍິນມາຢູ່ ແຕ່ວ່າເຮົາກໍບໍ່ໄດ້ອອກມາເລົ່າໃຫ້ ໃຫ້ທຸກຄົນຟັງ, ແຕ່ວ່າອັນນີ້ມັນເລີ່ມໜາຫູຂຶ້ນ ເພາະວ່າເຂົາເຈົ້າເລີ່ມ ພີ່ນ້ອງຂອງຄົນທີ່ຖືກສົ່ງເມືອຍັງປະເທດລາວເນາະ ເຂົາເຈົ້າກໍມາເລົ່າໃຫ້ຟັງ ຫຼາຍຄົນເນາະ ມາເລົ່າໃຫ້ຟັງວ່າ ມີບາງຄົນທີ່ຖືກສົ່ງໄປແລ້ວ ທີ່ໄປຢູ່ສູນພັກເຊົາຊົ່ວຄາວເນາະ ໂຕນຮົ້ວໂຕນຮາວ ລັກໜີອອກຈາກສະຖານທີ່ພັກເຊົາຊົ່ວຄາວນັ້ນເນາະ ລັກອອກໄປ ໄປເປັນກຸ່ມເປັນກ້ອນ ໄປຕັ້ງສີ່ຫ້າຄົນ ອອກໄປຕະຫຼາດຕະລີ ອອກໄປຍ່າງຢູ່ຂ້າງນອກເນາະ ອອກໄປຊອກຊື້ຢູ່ຊື້ກິນ ແລ້ວກໍຈຶ່ງກັບເຂົ້າມາ. ອັນນີ້ຖືວ່າມັນຜິດກົດລະບຽບຂອງສະຖານທີ່ຕ້ອນຮັບຊົ່ວຄາວວ່າຊັ້ນຊະ. ເປັນຫຍັງສະຖານທີ່ນັ້ນ ເພິ່ນຈຶ່ງຫ້າມຄົນໃນຫ້າມອອກ ຄົນນອກຫ້າມເຂົ້າ? ຖ້າຫາກວ່າຄົນໃດທີ່ຕ້ອງການມາພົວພັນ ຫຼືວ່າຕ້ອງການຢາກມາຢ້ຽມຢາມພີ່ນ້ອງຢູ່ສະຖານທີ່ນັ້ນ ຕ້ອງຂຽນໃບຄຳຮ້ອງຂໍ ເພື່ອທີ່ຈະເຂົ້າໄປຢ້ຽມຢາມພີ່ນ້ອງ ເນື່ອງຈາກວ່າເພິ່ນຕ້ອງຮັກສາຄວາມປອດໄພສຳລັບຄົນທີ່ຈະເຂົ້າໄປໃນສະຖານທີ່ນັ້ນເນາະ. ເພາະວ່າເຮົາບໍ່ຮູ້ວ່າຄົນນອກທີ່ເຂົ້າໄປນັ້ນ ເຂົ້າໄປຫວັງດີ ຫວັງຮ້າຍ ຫຼື ຫວັງທຳລາຍເນາະ. ອັນນີ້ແມ່ນເພື່ອຄວາມປອດໄພຂອງສະຖານທີ່ ແລະກະຕໍ່ຄົນທີ່ຖືກສົ່ງກັບມາຈາກສະຫະລັດອາເມລິກາເນາະ ຕໍ່ຕົວເຮົາເອງນີ້ແຫຼະ. ແມ່ນ. ສຳລັບເຈົ້າໜ້າທີ່ ອັນນັ້ນມັນເປັນໂຮງຮຽນ ມັນເປັນສະຖານທີ່ຂອງເພິ່ນຢູ່ແລ້ວ ສະຖານທີ່ທາງລັດຖະການ ເພິ່ນກໍມີລະບຽບຂອງເພິ່ນ. ບັດນີ້ມີຄົນແປກໜ້າທີ່ເຂົ້າໄປຢູ່ ຄົນແປກໜ້ານັ້ນບໍ່ແມ່ນແປກໜ້າແບບທຳມະດາເນາະ ອັນນີ້ແມ່ນແປກໜ້າທີ່ມາຈາກສະຫະລັດອາເມລິກາ ພ້ອມດ້ວຍມີຄະດີຕິດຕົວນຳເນາະ. ທຸກຄົນມີອະດີດທີ່ມີຄະດີ ແລ້ວຖືກສົ່ງເມືອຍັງປະເທດລາວ. ເພາະສະນັ້ນເຈົ້າໜ້າທີ່ເພິ່ນຈະຕ້ອງໃຫ້ຄວາມປອດໄພເນາະ ແກ່ທຸກໆຄົນທີ່ຖືກສົ່ງໄປເນາະ. ເຂົາເຈົ້າກໍຢາກຮູ້ວ່າຄົນທີ່ອອກ ທ່ຽວເຂົ້າທ່ຽວອອກນີ້ ມັນຫຼາຍຄົນຫຼາຍແບບ ອາດຈະເປັນທັງຄົນດີຄົນຮ້າຍເນາະ. ເພິ່ນກໍຢາກສະແກນ ຫຼືວ່າຢາກຄັດແຍກວ່າຜູ້ໃດເນາະ ອອກເຂົ້າ ຖ້າຫາກວ່າເກີດມີເຫດຮ້າຍ ຫຼືວ່າເກີດເຫດສຸກເສີນຢູ່ໃນຫັ້ນ ເພິ່ນກໍຈັ່ງໄດ້ຮູ້ວ່າ ໂອ້ ມື້ນີ້ຜູ້ໃດອອກໄປນອກ ຜູ້ໃດເຂົ້າມາໃນ. ຖ້າຫາກວ່າຄົນໃດທີ່ຖືກສົ່ງເມືອຍັງປະເທດລາວແລ້ວຢາກອອກໄປຕະຫຼາດ ຫຼືວ່າຢາກອອກໄປຂ້າງນອກ ອັນນີ້ຕ້ອງຄອບເຈົ້າໜ້າທີ່ເນາະ ຂໍອະນຸຍາດຈາກເຈົ້າໜ້າທີ່ທີ່ເພິ່ນຮັກສາຄວາມປອດໄພຢູ່ຫັ້ນວ່າ ເຮົາສາມາດອອກໄປນອກໄດ້ບໍ່ເນາະ. ອັນນີ້ຮູ້ແທ້ໆວ່າເຈົ້າບໍ່ສາມາດອອກໄປນອກ ເພາະວ່າເຈົ້າຍັງບໍ່ມີ ເຈົ້າບໍ່ໄດ້ມີບັດປະຈຳໂຕ ເພາະວ່າເຈົ້າຍັງຢູ່ໃນຊ່ວງທີ່ເຈົ້າໜ້າທີ່ເພິ່ນກັກຕົວໄວ້ຫັ້ນ ຈົນກວ່າວ່າຈະມີພີ່ນ້ອງມາຮັບເອົາເນາະ. ຖ້າຫາກວ່າເຈົ້າລັກອອກໄປ ຫຼືເຈົ້າຢາກໄປໃກ້ໆ ເຈົ້າຕ້ອງຂໍຄຳອະນຸຍາດຈາກເຈົ້າໜ້າທີ່ສາກ່ອນວ່າໄປໄດ້ ຫຼືໄປບໍ່ໄດ້ເນາະ. ອັນນີ້ມັນແມ່ນສະຖານທີ່ທາງລັດຖະການ ຖ້າຫາກວ່າເຈົ້າລັກອອກໄປ ກໍຖືວ່າເຈົ້າເຮັດຜິດກົດໝາຍເນາະ ຖືວ່າເຈົ້າບໍ່ໃຫ້ຄວາມເຄົາລົບຕໍ່ກົດໝາຍທີ່ເຈົ້າໜ້າທີ່ເພິ່ນວາງອອກຢູ່ທີ່ສະຖານທີ່ແຫ່ງນັ້ນ ເພິ່ນອາດຈະໃສ່ໂທດ ຫຼືໃສ່ລະບຽບເນາະ. ອັນນີ້ເຮົາກໍຝາກໄວ້ ຖ້າຫາກວ່າຄົນໃດມີພີ່ນ້ອງ ຫຼືວ່າສະມາຊິກໃນຄອບຄົວທີ່ຖືກສົ່ງເມືອ ນະຕອນນີ້ເນາະ ຫຼືວ່າກຳລັງຈະຖືກສົ່ງ ແມ່ນ ຫຼືກຳລັງຈະຖືກສົ່ງ ແມ່ນ ຕ້ອງແນະນຳ ແມ່ນ ບອກກັນໄວ້ ແມ່ນ ເຫັນໝູ່ເຮັດ ເຮົາຢ່າໄປເຮັດນຳໝູ່ເນາະ ມັນຫາກມີຫົວໂຈກຢູ່ໃນຫັ້ນ ເພາະວ່າທຳອິດໄປຄົນໜຶ່ງສອງຄົນນີ້ເພິ່ນຢ້ານ ແມ່ນ ບັດນີ້ເພິ່ນໄປຫຼາຍຄົນເປັນຮ້ອຍມາ ຄົນ 100 ຄົນມາຢູ່ຮ່ວມກັນ ເພິ່ນລືມຄາວຊະບັດນີ້ ເພິ່ນອາດຊິມີແນວຄິດ ແມ່ນ ໄປນາ ອອກໄປນາ ມັນມີເນາະ ມີ ເພາະວ່າ FC ໂທມາເລົ່າໃຫ້ເຮົາຟັງວ່ານ້ອງຊາຍລາວຖືກກັກໂຕຢູ່ໃນຫັ້ນ ໝູ່ຊວນວ່າໄປ ລັກອອກໄປ ໄປຕະຫຼາດ ໄປໃກ້ໆ ລັກອອກໄປ ແລ້ວກໍກັບເຂົ້າມາຄືນ ປີນຮົ້ວອອກໄປ ແມ່ນ ລາວບໍ່ໄປ ລາວວ່າ ບໍ່ ຂ້ອຍບໍ່ໄປ ພວກເຈົ້າຢາກໄປ ໄປໂລດ ໂອ້ຍ ຢູ່ຂີ້ກິນເທົ່ານັ້ນ ເພິ່ນຮ້ອງກັນ ຍົວະໃຈກັນຫັ້ນນະ ໃຫ້ໃຈຂຶ້ນ ບໍ່ໃຫ້ຢ້ານ ແມ່ນ ເຍາະເຍີ້ຍກັນ ບູລີກັນເນາະ ເຮັດໃຫ້ມີແຮງຈູງໃຈວ່າ ໂອ້ ເຮົາກໍລູກຜູ້ຊາຍ ໂອ້ຍ ຂີ້ກາກ ພາສາລາວວ່າຂີ້ກາກແທ້ ອອກໄປເທົ່ານີ້ໜຶ່ງຊິຢ້ານອີ່ຫຍັງ ນີ້ ເຫັນບໍ່ ເພາະວ່າຢູ່ອາເມລິກາກັບຢູ່ລາວມັນຕ່າງກັນເດີ ແມ່ນ ເພາະວ່າດຽວຄັນເພິ່ນຫາກຊິຮູ້ເອງວ່າແຕກຕ່າງກັນແບບໃດ ຄັນຢາກລອງກະເຊີນໂລດເດີ ແມ່ນ ອັນນີ້ເຮົາກໍມາແນະນຳ ເນາະ ແນະນຳ ເຮົາກໍມາຕັກເຕືອນກັນຊື່ໆ ແມ່ນ ເພາະວ່າເຮົາກໍບໍ່ຢາກຈະເວົ້າຫຍັງຫຼາຍເນາະ ແມ່ນ ເພາະວ່າຫຍັງ ບາງຄົນອາດຈະຄິດວ່າ ໂອ້ ຄົນລາວນຳກັນເວົ້າກັນໄດ້ Money talk ບໍ່ເດີພີ່ນ້ອງ Money talk ໃຊ້ໄດ້ສະເພາະແຕ່ກັບບາງຄົນເນາະ. ອັນນີ້ມັນໃຊ້ໄດ້ ບໍ່ແມ່ນວ່າໃຊ້ໄດ້ກັບເບິດທຸກຄົນເນາະ. ຖ້າຫາກວ່າມັນເກີດຄວາມວຸ່ນວາຍ, ຖ້າຫາກວ່າເຈົ້າລັກອອກໄປແລ້ວບັງເອີນເຈົ້າໄປເກີດອຸບັດຕິເຫດເນາະ, ເກີດວ່າເຈົ້າໄປລັກ ເຈົ້າໄປຕີກັບຄົນອື່ນ, ແມ່ນ ເຈົ້າໄປສ້າງຄວາມວຸ່ນວາຍເນາະ, ອັນນີ້ແຫຼະມັນຊິສົ່ງຜົນກະທົບຫຼາຍຢ່າງ ຫຼາຍແບບໃດ. ເຈົ້າລັກອອກໄປມັນກໍຜິດຢູ່ແລ້ວ. ເຂົ້າໃຈ. ເຮົາລັກອອກໄປ ເຮົາຄິດວ່າ ໂອ້ຍ ໄປຊື່ໆ ເຂົ້າໃຈບໍ່? ໄປຊື່ໆ ມັນຄືຊິບໍ່ເປັນຫຍັງດອກ ໄປໃກ້ໆ ແຕ່ວ່າເຮົາບໍ່ຮູ້ວ່າເຫດການອະນາຄົດຂ້າງໜ້າມັນເກີດຫຍັງຂຶ້ນ. ຍົກຕົວຢ່າງ ກໍລະນີຕົວຢ່າງທີ່ເຈົ້າອອກໄປ ເຈົ້າໄປຜິດກັບນັກເລງຢູ່ຫັ້ນເນາະ. ເຈົ້າໄປຊື້ເຄື່ອງແລ້ວເຈົ້າບໍ່ຈ່າຍເງິນ. ເຈົ້າໃຊ້ເງິນຍັງບໍ່ເປັນ ເຈົ້າໄປຊື້ແລ້ວເຈົ້າບໍ່ຈ່າຍ. ເນາະ ໄປຈັບເອົາຂອງເຂົາມາກິນ ເພາະວ່າເຈົ້າຍັງຕິດນິໄສເກົ່າວ່າ ໂອ້ ມັນບໍ່ເປັນຫຍັງດອກ ແມ່ນບໍ່? ຖ້າຫາກວ່າເຈົ້າຂ້າມທາງ ບາດນີ້ເຈົ້າຖືກແອັກຊີເດັນ ຖືກລົດຕຳ. ແມ່ນ. ລົດຕຳເຈົ້າ ເຂົາປັບໃໝເຈົ້າເດ້ ເຈົ້າຊິເອົາເງິນໃສໄປຈ່າຍ? ແລ້ວບາດນີ້ສົມມຸດວ່າເຈົ້າໄປແລ້ວເຈົ້າບໍ່ມີພີ່ມີນ້ອງ, ບາງຄົນໄປກໍບໍ່ໄດ້ມີຍາດຕິພີ່ນ້ອງ, ບາງຄົນໄປ ຍາດຕິພີ່ນ້ອງໄປເຫັນແລ້ວເຂົາບໍ່ເອົາກໍມີ. ໂອ້ ອັນນີ້ເຮົາເຫັນ ເຮົາເຫັນແບບຄວາມຫຍຸ້ງຍາກແບບພວກລຸ້ນຫຼັງຊິໄປໄດ້ບັດນີ້. ແມ່ນ. ຄວາມວຸ່ນວາຍແບບນີ້. ອັນນີ້ມັນສົ່ງຜົນກະທົບຕໍ່ຄົນທີ່ກຳລັງຈະຖືກສົ່ງໄປໃນຕໍ່ໜ້າ. ຖ້າຫາກວ່າມັນເກີດຄວາມວຸ່ນວາຍນະຕອນນີ້ເນາະ, ຖ້າຫາກວ່າເຈົ້າໜ້າທີ່ຢູ່ຫັ້ນເຂົາເຈົ້າເບິດຄວາມອົດທົນ, ເຂົາເຈົ້າລາຍງານຕໍ່ຂັ້ນເທິງ, ລາຍງານຕໍ່ເຈົ້າຫົວໜ້າເຂົາເຈົ້າວ່າ ໂອ້ ພວກທີ່ມາຊຸດນີ້ບໍ່ໄຫວແລ້ວເດີ ຂ້ອຍຮັບບໍ່ໄຫວແລ້ວເນາະ ເພາະວ່າແຕ່ລະຄົນສ້າງຄວາມວຸ່ນວາຍ, ບໍ່ຟັງຄວາມ, ບໍ່ປະຕິບັດຕາມກົດລະບຽບ. ເຮົາບໍ່ຮູ້ອະນາຄົດຂ້າງໜ້າ ເພິ່ນອາດຈະປ່ຽນໃຈ. ແມ່ນ. ຈາກທີ່ເປັນສະຖານທີ່ຕ້ອນຮັບຊົ່ວຄາວ ອາດຈະເປັນສະຖານທີ່ແບບອື່ນທີ່ບໍ່ໄດ້ໃຊ້ຄຳວ່າຕ້ອນຮັບຊົ່ວຄາວເນາະ. ອາດຈະເປັນຄຸກ ເປັນຫຍັງໄປ ເຮົາກໍບໍ່ຮູ້. ອາດຈະເອົາໄປແລ້ວ ເອົາໄປຢູ່ຄຸກ ຫຼືວ່າຖືກໃສ່ລະບຽບ. ອັນນີ້ແມ່ນອາດຈະ ອັນນີ້ແມ່ນເຮົາລົມກັນເນາະພີ່ນ້ອງເນາະ ເຮົາລົມກັນ ເພາະວ່າທຸກຄົນທີ່ໄປບໍ່ປະຕິບັດກົດລະບຽບເດ້ ເພິ່ນກໍຕ້ອງຈຳເປັນ. ແມ່ນ ເຮົາຍິນຂ່າວປານນີ້ ເຮົາກໍຢາກຮ້າຍຄືກັນ. ແມ່ນ ແມ່ນ ໂອ້ຍ ມັນເຮັດໃຫ້ເສຍຄົນທີ່ ຄົນດີວ່າຊັ້ນຊະ. ແມ່ນ ປາໂຕດຽວເນົ່າຄັບຂ້ອງເນາະ. ຄົນທີ່ເຂົາເຈົ້າໄປໂດຍທີ່ເຂົາເຈົ້າເປັນຄົນດີ ທີ່ເຂົາເຈົ້າຢາກໄປເລີ່ມຕົ້ນຊີວິດໃໝ່ ຢາກຢູ່ໃນຫັ້ນເພື່ອລໍຖ້າຍາດຕິພີ່ນ້ອງມາຮັບເອົາ ເພື່ອຈະໄປເລີ່ມຕົ້ນຊີວິດໃໝ່. ບັງເອີນໄປແລ້ວ ມັນພັດມີທັງຄົນດີ ຄົນບໍ່ດີ ຄົນທີ່ແບບວ່າສັນດານວ່າຊັ້ນຊະ. ແມ່ນ. ເນາະ ບໍ່ປ່ຽນ. ບາດນີ້ເພິ່ນອອກ ສົມມຸດເພິ່ນອອກໄປແລ້ວ ເພິ່ນກໍຍັງໄປທ່ຽວໄນຄລັບ. ແມ່ນ. ໃນຫຍັງ ອັນນີ້ ແມ່ນ ອັນນີ້ຄັນຫຼີກລ່ຽງໄດ້ກໍຫຼີກລ່ຽງໄປສາກ່ອນເນາະ. ແມ່ນ. ອັນນີ້ເຮົາບໍ່ຢາກແນະນຳ. ແມ່ນ. ກໍຮູ້ຢູ່ວ່າເຈົ້າຢາກໄປ ຢາກໄປສຳຫຼວດເບິ່ງ ຢາກໄປເບິ່ງໄຟແສງສີ ໄຟແສງສີຍາມຄ່ຳຄືນເນາະ. ໄປກໍໄປໄດ້ ແຕ່ວ່າຕ້ອງລະວັງຕົວເອງ. ຖ້າຫາກວ່າເກີດເລື່ອງເກີດລາວ ຖ້າຫາກວ່າເຈົ້າໄປແລ້ວເຈົ້າກິນເຫຼົ້າ ແລ້ວເຈົ້າຄວບຄຸມສະຕິຕົວເອງບໍ່ໄດ້ ນັ້ນແຫຼະຊິມີບັນຫາ. ກິນເຫຼົ້າເຂົ້າໄປແລ້ວນ້ຳປ່ຽນນິໄສເນາະ. ໃນເມື່ອເຈົ້າຄອນໂທຣນຕົວເອງບໍ່ໄດ້ ຄວບຄຸມອາລົມຕົວເອງບໍ່ໄດ້ ໄປເຈີນັກເລງທ້ອງຖິ່ນເນາະ ຖືກເຂົາຈັດການເຈົ້າ ອັນນີ້ມັນຊິລຳບາກ. ໃຜລະຊິມາປະກັນໂຕເຈົ້າອີກ ບາດນີ້ຄັນເຈົ້າຖືກຈັບໄປລະ? ຫຍຸ້ງໃຜຫຍຸ້ງພີ່ຫຍຸ້ງນ້ອງ ພີ່ນ້ອງ ພີ່ນ້ອງບາຍບາຍເລີຍເດີ ຊິບອກໃຫ້ເນາະ. ອັນນີ້ບອກໄວ້ໂລດ ເພາະວ່າເຮົານີ້ເປັນຄົນທີ່ໄດ້ບັດປະຈຳໂຕ ເຂົາຂຽນໃສ່ວ່າບັດປະຈຳຕົວຄົນບໍ່ມີສັນຊາດເນາະ. ແມ່ນໆ. ຖືວ່າເຈົ້ານີ້ເປັນຄົນທີ່ແບບວ່າບໍ່ມີສັນຊາດ ຢູ່ກໍຢູ່ໄປຊື່ໆ. ບາງຄັ້ງເພິ່ນກໍລືມໂຕຊະ ໄດ້ອອກໄປລະ. ແມ່ນ. ວ່າ ໂອ້ ຂ້ອຍຟຣີແມນລະ ຂ້ອຍຢາກໄປໃສກໍໄປໄດ້ລະ. ແມ່ນ ໄປໄດ້ ແຕ່ວ່າຕ້ອງຢູ່ໃນຂອບເຂດຂອງກົດໝາຍ. ບາງຄົນຄິດເຂົ້າໃຈວ່າ ໂອ້ ຄົນລາວເວົ້າກັນໄດ້ ເວົ້າໄດ້ ແຕ່ວ່າຢູ່ໃນຂອບເຂດຂອງກົດໝາຍ ເພາະວ່າເຈົ້າບໍ່ແມ່ນຄົນລາວ 100%. ແມ່ນ. ເພາະວ່າເປັນຄົນທີ່ບໍ່ມີສັນຊາດ. ຢ່າລືມວ່າເຈົ້າບໍ່ໄດ້ເປັນຄົນລາວເນາະ ເປັນຄົນ ຖືວ່າ ຊິວ່າຈັ່ງໃດວະ ເປັນຄົນເລື່ອນລອຍເນາະ ທີ່ຢູ່ກໍເລື່ອນລອຍ ເພາະວ່າບໍ່ໄດ້ມີທີ່ຢູ່ຖາວອນ ເຮືອນກໍບໍ່ແມ່ນເຮືອນໂຕເອງ. ຄັນແມ່ນຢູ່ ເຮືອນກໍເຮືອນເຊົ່າ ຄັນແມ່ນຢູ່ອາເມລິກາກໍຈະເອີ້ນຄົນເອລຽນເນາະ ຄົນອັນຢູ່ຜິດກົດໝາຍ ບໍ່ມີໜັງສືຫຍັງຫັ້ນນະ. ແມ່ນ ແມ່ນ. ແມ່ນ ເຮົາກໍບໍ່ແຕກຕ່າງຫຍັງ ເຮົາໄປຢູ່ລາວ ເຮົາບໍ່ມີໜັງສື ເປັນຄົນອີລີໂກ ອີລີໂກ. ແມ່ນ. ແມ່ນແລ້ວ ເພາະສະນັ້ນເຮົາຕ້ອງນຶກໃສ່ຕົວເຮົາວ່າ ໂອ້ ບໍ່ແມ່ນເຮົາ ບໍ່ແມ່ນຄົນລີໂກເທື່ອ. ແມ່ນ. ເຮົາຕ້ອງແບບສຳນຶກຕົວເຮົານະ. ແມ່ນ. ຕ້ອງເຕືອນສະຕິເຮົາຕະຫຼອດ. ແລະອີກຢ່າງໜຶ່ງເນາະ ຕ້ອງຄຳນຶງເຖິງວ່າ ຕ້ອງຄິດເຫັນຄົນທີ່ເພິ່ນມາປະກັນເອົາຕົວເຮົາອອກ. ເວລາເຮົາເຮັດຫຍັງຜິດ, ຄົນທີ່ໄປປະກັນຕົວເຮົາ ຫຼືວ່າສະປອນເຊີເຮົາເນາະ, ເຂົາເຈົ້າກໍມີໂທດໄປນຳ. ກ່ອນທີ່ເຮົາຊິເຮັດຫຍັງ ເຮົາຕ້ອງຄິດ. ຖ້າຫາກວ່າສະປອນເຊີລອຍແພ, ມັນມີເດ້ພີ່ນ້ອງ, ສະປອນເຊີລອຍແພ ໝາຍຄວາມວ່າຜູ້ທີ່ຖືກສົ່ງກັບເມືອຍັງປະເທດລາວ ລະມີ ຄືສົມມຸດວ່າໄອ້ອຸ່ນເນາະ ຖືກສົ່ງເມືອ ລະໄປເຮັດຜິດ ລະມີສະປອນເຊີມາສະປອນເຊີເອົາ ເອົາໄປຢູ່ນຳ ລະໄອ້ອຸ່ນເຮັດຜິດ ສະປອນເຊີບອກວ່າຄົນຜູ້ນີ້ຂ້ອຍບໍ່ເອົາ ສຸດແລ້ວແຕ່ທາງການ ຫຼືວ່າສຸດແລ້ວແຕ່ເຈົ້າໜ້າທີ່ຕຳຫຼວດຊິປະຕິບັດກັບລາວ ຂ້ອຍບໍ່ເອົາແລ້ວຄົນຜູ້ນີ້. ແມ່ນໆ. ອັນນີ້ກະແມ່ນ ຖືວ່າແມ່ນເຂົາເຈົ້າລອຍແພລະ ເຂົາບໍ່ເອົາເນາະ ເພາະວ່າມາສ້າງຄວາມວຸ່ນວາຍ ຄວາມຫຍຸ້ງຍາກ. ແມ່ນ ຄັນໃຜບໍ່ເຂົ້າໃຈກໍໃຫ້ຄົນລຸ້ນໃຫຍ່ແປໃຫ້ຟັງເດີ ເພາະວ່າເຮົາບໍ່ມີສັບໄທດອກ. ແມ່ນ ຫຼາຍຄົນວ່າບໍ່ເປັນຫຍັງ ບໍ່ມີສັບໄທດອກ ກໍບໍ່ເປັນຫຍັງ ກໍໃຫ້ຜູ້ອື່ນແປໃຫ້ ຄັນວ່າສົນໃຈແທ້ໆວ່າເຮົາເວົ້າເລື່ອງຫຍັງ. ແມ່ນ ອັນນີ້ສຳລັບເຮົາກໍເວົ້າໃຫ້ຄົນເຂົ້າໃຈກັນເນາະ. ແມ່ນແລ້ວເນາະ ແລະເຮົາກໍຂໍເຕືອນຄົນໃດທີ່ຖືກສົ່ງກັບເມືອຍັງປະເທດລາວແລ້ວເນາະ ຄົນທີ່ໄປລຸ້ນກ່ອນໆທີ່ໄດ້ມີວຽກເຮັດງານທຳ ອັນນີ້ເຮົາກໍຝາກບອກວ່າ ຖ້າຫາກວ່າທ່ານໄດ້ເຮັດວຽກງານທີ່ດີແລ້ວເນາະ ພະຍາຍາມຮັກສາວຽກເຮັດງານທຳຂອງທ່ານນັ້ນໄວ້ດີໆເນາະ. ເພາະວ່າຫຍັງ? ຖ້າຫາກວ່າເຮົາໄປເຮັດວຽກແລ້ວເຮົາບໍ່ຮັກສາວຽກທີ່ເຮົາເຮັດ ອະນາຄົດຂ້າງໜ້າມັນຍາກ ຍາກທີ່ຄົນອື່ນທີ່ຈະຍອມຮັບເອົາເຮົາໄປເຮັດວຽກ ເພາະວ່າປັດຈຸບັນນີ້ນີ້ ບ່ອນເຮັດວຽກແຕ່ລະບ່ອນ ເຈົ້ານາຍເຂົາເຈົ້າບໍ່ໄດ້ຊິຮັບເອົາຄົນທີ່ມີປະຫວັດເດ້. ເຈົ້າມີປະຫວັດ ບາງຄົນມີປະຫວັດເຄີຍຕິດຢາ, ບາງຄົນມີປະຫວັດຄ້າຢາ, ຂ້າຄົນ, ຄະດີລ່ວງລະເມີດທາງເພດ, ຫຼາຍໆຄະດີທີ່ມັນຕິດໂຕເຮົາເມືອຍັງປະເທດລາວ. ແມ່ນຢູ່ ແຕ່ວ່າ ແມ່ນຢູ່ ເຮົາອາດຈະ ເຂົາເຈົ້າເພີ່ມຄະດີໃຫ້ເຮົາ ເຮົາບໍ່ເປັນແນວນັ້ນ ແຕ່ວ່າເຂົາເຈົ້າຂຽນຊື່ຢູ່ໃນຫັ້ນ. ແມ່ນ ນັ້ນລະ ຂໍ້ມູນ ຂໍ້ມູນ ປະຫວັດ ປະຫວັດ ເຈົ້າຊິວ່າ ໂອ້ ຂ້ອຍເປັນຄົນດີ ເຂົາບໍ່ໄດ້ເຮັດຈັ່ງຊີ້. ແມ່ນ ໃຜຊິໄປເຊື່ອ ເພາະວ່າຂໍ້ມູນເຈົ້າຢູ່ໃນຫັ້ນ. ແມ່ນໆ ເນາະ ກໍຄືເວລາຕຳຫຼວດຈັບເຮົານີ້ແຫຼະ ເຂົາເຈົ້າກໍເບິ່ງຂໍ້ມູນເຮົາວ່າເຮົາເຄີຍຜ່ານຫຍັງມາກ່ອນບໍ່. ເຮົາໄປສະໝັກວຽກຄືກັນ ເຂົາເຈົ້າກໍຕ້ອງເບິ່ງປະຫວັດວ່າປະຫວັດເຈົ້າເຄີຍເຮັດຫຍັງມາ. ເຮົາຊິໄປບອກເຂົາ ໂອ້ ຂ້ອຍເປັນຄົນດີ ຂ້ອຍບໍ່ໄດ້ເຮັດ. ແຕ່ວ່າປະຫວັດຂອງເຈົ້າມັນຖືກຍອມຮັບຈາກເຈົ້າໜ້າທີ່ຜູ້ພິພາກສາ ລະເຂົາເຊັນໃຫ້ແລ້ວວ່າເຈົ້າເປັນຄົນມີປະຫວັດ ມັນລຶບລ້າງບໍ່ໄດ້. ບາດນີ້ອີກຢ່າງໜຶ່ງເຈົ້າກໍເຊັນອີກບາດນີ້. ແມ່ນໆ ເນາະ ມັນປີ້ນບໍ່ໄດ້ ມັນປີ້ນບໍ່ໄດ້ ເພາະວ່າເຮົາໄດ້ຍອມຮັບໄປແລ້ວ. ມີແຕ່ວ່າ ນອກຈາກວ່າເຈົ້າເປັນ ແບບວ່າເຮັດໃຫ້ຊາວບ້ານເຫັນເນາະ ເຮັດໃຫ້ຄົນເຫັນວ່າເຈົ້າເປັນຄົນດີແທ້. ແມ່ນໆ ອັນນັ້ນຊາວບ້ານເຈົ້າກໍຍອມຮັບ. ແມ່ນ ສິ່ງສຳຄັນກໍຄືພິສູດຕົວເອງ ໃຫ້ຄົນເຫັນວ່າເຮົາບໍ່ໄດ້ເປັນໃນສິ່ງທີ່ເຂົາວ່າມາເນາະ. ແມ່ນ ຄືຍົກຕົວຢ່າງ ຄືກໍລະນີວ່າບາງຄົນຖືກຈັບສົ່ງເມືອຍັງປະເທດລາວ ຖືກຄະດີເລັກໆນ້ອຍໆ ແຕ່ວ່າຖືກເຈົ້າໜ້າທີ່ຢູ່ທາງສະຫະລັດອາເມລິກາຕັ້ງຂໍ້ຫາໜັກໃຫ້. ເວລາໄປຮອດເມືອງລາວ ເຮົາກໍຕ້ອງພິສູດວ່າ ໂອ້ ອັນນັ້ນມັນແມ່ນຂໍ້ຫາທີ່ເຂົາຕັ້ງໃຫ້ເຮົາ ແຕ່ວ່າເຮົາບໍ່ໄດ້ເປັນແບບນັ້ນເນາະ. ອັນນີ້ແມ່ນຂຶ້ນກັບຕົວເຮົາເອງ ເຮົາຊິພິສູດຕົວເຮົາເອງວ່າເປັນຄົນແບບໃດເນາະ. ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງວ່າ ສິ່ງທີ່ຄວນເຮັດ ແລ້ວກໍສິ່ງທີ່ບໍ່ຄວນເຮັດ ເພາະວ່າມັນກໍມີອີກບາງຄົນທີ່ຖືກສົ່ງເມືອຍັງປະເທດລາວແລ້ວເນາະ ບາງຄົນທີ່ກໍລະນີຕິດຢາ ສົ່ງໄປແລ້ວກໍຍັງເປັນສະລຶມສະລືເນາະ ຍັງເປັນຊົງລົງເຊັງເລັງ. ບັດນີ້ພີ່ນ້ອງຊິມາປະກັນໂຕເອົາ ມາເຫັນແລ້ວ ເຂົາມາເບິ່ງສະພາບ ເຂົາປະຕິເສດກໍມີ. ແມ່ນ ເພາະວ່າຍ້ອນເຫດຜົນໃດເຂົາຈຶ່ງປະຕິເສດ? ຍ້ອນເຫດຜົນທີ່ວ່າພີ່ນ້ອງຜູ້ທີ່ຈະມາປະກັນເອົານັ້ນ ລະຫວ່າງພີ່ນ້ອງກັບໂຕຄົນທີ່ຖືກສົ່ງໄປນັ້ນບໍ່ໄດ້ຮູ້ຈັກກັນເນາະ. ມັນເປັນພີ່ນ້ອງ ເປັນເຄືອຍາດທີ່ແບບວ່າບໍ່ໄດ້ລົມກັນ ບໍ່ຮູ້ຈັກກັນ. ບັດນີ້ຖືກສົ່ງເມືອເມືອງລາວແລ້ວ ຕ້ອງການຄວາມຊ່ວຍເຫຼືອ. ບັງເອີນພີ່ນ້ອງກໍຕັ້ງໃຈມາ ກໍຄິດວ່າເປັນຄົນດີ ແຕ່ວ່າເຂົາມາເຫັນສະພາບຕົວຈິງແລ້ວບໍ່ເປັນເອົາ ປ່ຽນໃຈ ເຂົາກໍປ່ຽນໃຈ. ອັນນັ້ນຖືກປະຕິເສດກໍມີເນາະພີ່ນ້ອງ. ແມ່ນ ມັນກໍມີຫຼາຍກໍລະນີ ແລະ ອີກຢ່າງໜຶ່ງ ນະ ປັດຈຸບັນນີ້ ເຫດຜົນໃດຄົນຄືຄ້າງຢູ່ທີ່ສະຖານທີ່ພັກເຊົາຊົ່ວຄາວນີ້ເນາະ ສະຖານທີ່ຕ້ອນຮັບນີ້ ຄືຍັງຄ້າງຫຼາຍແທ້ ແລ້ວກໍຄືໃຊ້ເວລາດົນແທ້? ເນື່ອງຈາກວ່າຄົນທີ່ໄປກ່ອນໜ້ານີ້ເນາະ ກໍສ້າງວີລະກຳຫຼາຍອັນຫຼາຍຢ່າງໃຫ້ຄົນເຂົາໄດ້ຍິນ. ບໍ່ແມ່ນວ່າຄົນລາວເຂົາເຈົ້າຊິແບບວ່າປິດຫູບັງຕາ, ເຂົາເຈົ້າກໍມີພີ່ນ້ອງຢູ່ຕ່າງປະເທດ ເຂົາກໍ ເບິ່ງເນາະ ແມ່ນ ເບິ່ງສະພາບວ່າຄົນທີ່ຖືກສົ່ງເມືອກ່ອນໜ້ານີ້ເປັນແນວໃດ. ການທີ່ເຂົາຈະໄປປະກັນຕົວເອົາຄົນຄົນໜຶ່ງອອກ ມັນຕ້ອງມີຄວາມຮັບຜິດຊອບສູງ. ເພາະສະນັ້ນ ມັນກໍເລີຍຊ້າສຳລັບຜູ້ທີ່ຈະເປັນສະປອນເຊີ ຫຼື ຜູ້ທີ່ຈະໄປປະກັນອອກມາ ເຂົາເຈົ້າກໍຕ້ອງໄດ້ຄິດ ໄດ້ພິຈາລະນາ. ອັນນີ້ເຮົາກໍບໍ່ຕິເຂົາ ວ່າເຮົາຈະເອົາຄົນຄົນໜຶ່ງມາຢູ່ນຳເຮົາ ເຮົາກໍຕ້ອງໄດ້ຄິດ ເພາະວ່າຄົນແປກໜ້າ ແມ່ນເນາະ. ອັນນີ້ເຮົາກໍມາຝາກໄວ້ໃຫ້ທຸກຄົນໄດ້ຮັບຮູ້ ໄດ້ບອກຕໍ່ເນາະ ບອກຕໍ່ໆກັນ. ຖ້າຫາກວ່າຜູ້ໃດມີຍາດຕິພີ່ນ້ອງທີ່ຖືກສົ່ງເມືອຍັງປະເທດລາວ ຄັນໝູ່ເຮັດກໍຢ່າໄປເຮັດນຳໝູ່ເນາະ ໃຫ້ທຳຕົວດີໆ ຈັ່ງຊິໄດ້ອອກມາໄວ ເພື່ອທີ່ສະປອນເຊີເຂົາເຈົ້າຊິໄດ້ເຫັນອົກເຫັນໃຈວ່າ ໂອ້ ເນາະ ຜູ້ນີ້ເປັນຄົນດີ ແມ່ນ ເນາະ. ອັນນີ້ເຮົາກໍມາເລົ່າສູ່ກັນຟັງວ່າມັນເກີດຫຍັງຂຶ້ນ ເພື່ອອະນາຄົດຂ້າງໜ້າເນາະ ຈົ່ງທຳຄວາມດີໄວ້ ເພື່ອລຸ້ນນ້ອງ ເພື່ອລຸ້ນກຳລັງຈະຖືກສົ່ງໄປໃນຂ້າງໜ້ານີ້ ເພື່ອໂຕເອງແດ່ ແມ່ນ ແລ້ວກໍເພື່ອໂຕເອງພ້ອມ. ໂອເຄເນາະ ພີ່ນ້ອງເນາະ ເຮົາກໍຊິເອົາໄວ້ພຽງເທົ່ານີ້ ແລ້ວກໍນະ ຄລິບໜ້າເນາະ ເຮົາຊິມາເລົ່າຕໍ່ຫຼາຍໆເລື່ອງທີ່ຊິມາສູ່ພີ່ນ້ອງຟັງ. ແມ່ນ ສຳລັບມື້ນີ້ເຮົາຈະເອົາໄວ້ເທົ່ານີ້ ເຈີກັນຄລິບໜ້າ ບາຍບາຍ.